ຈື່ໄວ້ເດີຫຼານຫຼ້າ. ຄົນດຳແດງແຍງບໍ່ເປີດ, ຄົນຂາວເຫຼືອງເປືອງໄກ່ນ້ອຍ. ຄົນຕາບອດອວນທາງ, ຄົນຕາຟາງໄປກ່ອນບໍ່ດີ. ມີຄວາມໝາຍເຕືອນສະຕິຄົນ, ໂດຍສະເພາະຜູ້ບໍລິຫານຄົນຕ້ອງຮູ້ຄວາມໝາຍແຕ່ລະສ່ວນ. ໜຶ່ງ, ຄົນດຳແດງແຍງບໍ່ເປີດ. ໝາຍເຖິງຄົນທີ່ມີຜິວສີເຂັ້ມ ຫຼື ດຳ ອາດຈະຖືກປະຕິເສດ ຫຼື ບໍ່ໄດ້ຮັບໂອກາດ. ສອນວ່າບໍ່ຄວນຕັດສິນຄົນຈາກສີຜິວ ຫຼື ລັກສະນະພາຍນອກ. ສອງ, ຄົນຂາວເຫຼືອງເປືອງໄກ່ນ້ອຍ. ໝາຍເຖິງຄົນທີ່ມີຜິວສີອ່ອນກວ່າ, ດີກວ່າ, ອາດໄດ້ຮັບໂອກາດຫຼາຍກວ່າ, ແຕ່ອາດບໍ່ໄດ້ມີຄວາມສາມາດທີ່ດີກວ່າຈິງ. ເຕືອນວ່າການມີໂອກາດດີກວ່າ ບໍ່ໄດ້ໝາຍຄວາມວ່າຈະມີຄວາມສາມາດດີກວ່າສະເໝີໄປ. ສາມ, ຄົນຕາບອດອວນທາງ. ໝາຍເຖິງຄົນທີ່ມີຂໍ້ຈຳກັດທາງຮ່າງກາຍ, ເຊັ່ນຕາບອດ, ແຕ່ມີຄວາມຮູ້ ຫຼື ປະສົບການຫຼາຍ. ສອນໃຫ້ເຫັນວ່າ ຄົນທີ່ມີຂໍ້ຈຳກັດບາງຢ່າງ ອາດມີຄວາມສາມາດພິເສດໃນດ້ານໃດດ້ານໜຶ່ງ. ສີ່, ຄົນຕາຟາງໄປກ່ອນບໍ່ດີ. ຕາຟາງໝາຍເຖິງສາຍຕາທີ່ບໍ່ຄ່ອຍດີ, ເລີ່ມມອງເຫັນບໍ່ຊັດເຈນ. ສອນວ່າບໍ່ຄວນໃຫ້ຄົນທີ່ມີຂໍ້ຈຳກັດເຮັດໜ້າທີ່ທີ່ບໍ່ເໝາະສົມກັບຄວາມສາມາດຂອງເຂົາ. ຄວນຮູ້ຈັດວາງໜ້າທີ່ໃຫ້ເໝາະສົມກັບທັກສະທີ່ເຂົາມີ. ປຽບທຽບກັບຊີວິດຈິງ. ໃນການເມືອງ, ຄົນດຳແດງແຍງບໍ່ເປີດ, ນັກການເມືອງທີ່ມາຈາກຊົນເຜົ່າສ່ວນນ້ອຍອາດຖືກມອງຂ້າມໃນການເລືອກຕັ້ງ ເຖິງແມ່ນວ່າເຂົາຈະມີນະໂຍບາຍທີ່ດີ. ຄົນຂາວເຫຼືອງເປືອງໄກ່ນ້ອຍ, ນັກການເມືອງທີ່ມາຈາກຕະກູນທີ່ມີຊື່ສຽງ ແຕ່ອາດບໍ່ມີຄວາມສາມາດໃນການບໍລິຫານປະເທດ. ຄົນຕາບອດອວນທາງ, ທີ່ປຶກສາດ້ານນະໂຍບາຍ ທີ່ອາດມີຄວາມພິການທາງຮ່າງກາຍ ແຕ່ມີຄວາມຮູ້ເລິກເຊິ່ງກ່ຽວກັບປະຫວັດສາດ ແລະ ນະໂຍບາຍສາທາລະນະ. ຄົນຕາຟາງໄປກ່ອນບໍ່ດີ, ບໍ່ຄວນສົ່ງນັກການທູດທີ່ຂາດປະສົບການໄປເຈລະຈາໃນສະຖານະການທີ່ລະອຽດອ່ອນ. ບົດຮຽນສຳຄັນຈາກສຸພາສິດນີ້. ໜຶ່ງ, ບໍ່ຄວນຕັດສິນຄົນຈາກລັກສະນະພາຍນອກ ຫຼື ຂໍ້ຈຳກັດທາງຮ່າງກາຍ. ສອງ, ແຕ່ລະຄົນມີຄວາມສາມາດ ແລະ ຂໍ້ຈຳກັດທີ່ແຕກຕ່າງກັນ. ສາມ, ຄວນໃຫ້ໂອກາດແກ່ທຸກຄົນເທົ່າທຽມກັນ. ສີ່, ມອບໝາຍໜ້າທີ່ໃຫ້ເໝາະສົມກັບຄວາມສາມາດຂອງແຕ່ລະຄົນ. ຫ້າ, ເຫັນຄຸນຄ່າຂອງຄວາມຮູ້ ແລະ ປະສົບການ, ບໍ່ແມ່ນພຽງແຕ່ລັກສະນະພາຍນອກ. ຄວາມງາມພາຍນອກອາດຫຼອກຕາ, ແຕ່ຄວາມງາມພາຍໃນຈະຫຼອກໃຈບໍ່ໄດ້. ຄົນເຮົາແຕກຕ່າງກັນຄືດອກໄມ້ໃນສວນ, ແຕ່ລະດອກມີຄວາມງາມເປັນຂອງຕົນເອງ. ຄວາມພິການບໍ່ແມ່ນອຸປະສັກ, ແຕ່ການຕັດສິນຄົນອື່ນຕ່າງຫາກທີ່ເປັນອຸປະສັກທີ່ແທ້ຈິງ. ຢ່າຕັດສິນປາຈາກຄວາມສາມາດໃນການປີນຕົ້ນໄມ້, ຢ່າຕັດສິນເຕົ່າຈາກຄວາມສາມາດໃນການບິນ, ຢ່າຕັດສິນຫົງຈາກຄວາມສາມາດໃນການຄານ, ເພາະຄວາມສາມາດນັ້ນມັນຕ່າງກັນ. ຄົນເຮົາກໍຄືເຄື່ອງດົນຕີ, ແຕ່ລະຄົນມີສຽງທີ່ເປັນເອກະລັກ, ການປະສົມວົງທີ່ດີຕ້ອງຮູ້ຈັກໃຊ້ສຽງໃຫ້ຖືກຈັງຫວະ. ຄວາມສຳເລັດບໍ່ໄດ້ຂຶ້ນກັບວ່າເຈົ້າມີຫຍັງ, ແຕ່ຂຶ້ນກັບວ່າເຈົ້າເຮັດຫຍັງກັບສິ່ງທີ່ເຈົ້າມີ. ຕາອາດຈະບອດ, ແຕ່ຈິດໃຈບໍ່ຈຳເປັນຕ້ອງມືດມົນ. ຄວາມແຕກຕ່າງຂອງເຮົາຄືພະລັງຂອງເຮົາ, ຄວາມຫຼາກຫຼາຍຂອງເຮົາຄືຄວາມສວຍງາມຂອງເຮົາ. ຢ່າໃຫ້ສາຍຕາຂອງຄົນອື່ນກຳນົດຄຸນຄ່າຂອງເຈົ້າ, ຄຸນຄ່າທີ່ແທ້ຈິງແມ່ນສິ່ງທີ່ເຈົ້າເຫັນໃນຕົວເອງ.